ໄວ້ທຸກຄົນ ຕອນນີ້ຈອຍເຈີຂອງຈິງເຂົ້າໃຫ້ແລ້ວ ສັ່ນເລີຍຕອນນີ້ ວ່າໄງ ເບິ່ງໜ້າຂ້ອຍ ຂ້ອຍເກືອບຊິໄຫ້ກ່ອນທຸກຄົນ ເມື່ອກີ້ນະ ຂ້ອຍຮູ້ບໍ່ ຄືຈອຍເປັນຄົນຮູ້ສຶກແບບ ກໍແນວວ່າແຫຼະ ຈອຍເຈີສຽງຫຍັງນູ້ນນັ້ນ ຈອຍກໍບໍ່ເຄີຍຢ້ານຢູ່ແລ້ວນະ ແຕ່ມື້ນີ້ຈອຍກໍໄປຫາຈັບອຶ່ງຢູ່ນາເຂົາເໜືອ ແລ້ວຄືອຶ່ງຮ້ອງໂຄດຫຼາຍເລີຍທຸກຄົນ ຄືອຶ່ງຮ້ອງໂຄດຫຼາຍເລີຍ ຕອນນີ້ເບິ່ງ ຈອຍສັ່ນເລີຍທຸກຄົນ ຮູ້ບໍ່ ຄືອຶ່ງຮ້ອງໂຄດຫຼາຍ ຈອຍຍ່ວງໄປຍ່ວງໄປຈັ່ງໃດກໍບໍ່ເຫັນໂຕອຶ່ງ ຈອຍກໍປິດໄຟສາຍ ແລ້ວກໍມານັ່ງໂພສຄລິບລອງເບິ່ງ ໃຫ້ຟັງຖ້າອຶ່ງຮ້ອງ ແລ້ວຈອຍຊິໄປຈັບ ແຕ່ວ່າຢູ່ໆ ແລ້ວວ່າ ອຶ້ມ ອຶ້ມ ຢູ່ທາງຫຼັງ ຈອຍກໍເລີຍຕົກໃຈ ແລ້ວຈອຍຫາໄຟສາຍຍ່ວງເບິ່ງ ເອົ້າ ບໍ່ເຫັນຫຍັງເລີຍ ແລ້ວຈອຍລະ ຕອນນີ້ຄືແບບວ່າບໍ່ຢາກອອກຈາກນາເລີຍ ຈອຍໂທຫາພໍ່ກັບແມ່ຢູ່ເຮືອນ ຕອນນີ້ພໍ່ຂອງຈອຍຢູ່ເຮືອນກຳລັງຊິພານ້ອງຊາຍມາຫາຈອຍ ແລ້ວຊິພາຈອຍໄປສາມຄົນໄປໄຕ່ ເພາະວ່າໄປເອົາບ່ອນອຶ່ງ ບ່ອນທີ່ຈອຍເຈີຫັ້ນແຫຼະ ເພາະວ່າຈອຍຄົນດຽວຈອຍບໍ່ໄປແລ້ວ ຕອນນີ້ຄືຮູ້ສຶກວ່າບໍ່ຢາກອອກຈາກຖຽງນາເລີຍຕອນນີ້ນະ. ຄືເລື່ອງແບບນີ້ແນວວ່າແຫຼະ ບາງຄົນກໍອາດຈະບໍ່ເຊື່ອ ແຕ່ຄັນຜູ້ໃດບໍ່ເຈີກັບຕົວກໍຊິບໍ່ຮູ້ແຫຼະທຸກຄົນ. ຈອຍເປັນຄົນໜຶ່ງຢູ່ແລ້ວແຫຼະທີ່ບໍ່ຢ້ານແຫຼະ ເພາະວ່າຈອຍເມືອນາເຂົາເໜືອພຸ້ນນະ ອຶ່ງຮ້ອງໂຄດຫຼາຍເລີຍ. ຈອຍໄປເລາະຫາຈັບມາໄດ້ພຽງອຶ່ງສອງໂຕ ແລ້ວພໍມາບ່ອນຫັ້ນອຶ່ງຮ້ອງໂຄດຫຼາຍ ໄປແລ້ວໄດ້ຍິນສຽງແບບນັ້ນ ແຕ່ວ່າສຽງຫັ້ນຈອຍຍັງພໍຈື່ໄດ້ຢູ່ ຄືມັນຄືກັບແມ່ນສຽງຜູ້ເຖົ້າທີ່ຢູ່ໃນນາຫັ້ນ ສະໄໝກ່ອນຕອນຈອຍຍັງນ້ອຍ ເຂົານອນນາຫັ້ນແຫຼະ ແຕ່ວ່າຜູ້ເຖົ້າຢູ່ນາຫັ້ນ ຕອນນີ້ລາວເສຍແລ້ວ ລາວເສຍໄປຫຼາຍປີແລ້ວ ແຕ່ວ່າມື້ນີ້ຈອຍໄດ້ຍິນຄືຈັ່ງແມ່ນສຽງຂອງລາວແຫຼະ ແລ້ວຈອຍລະຕົກໃຈເລີຍ ບໍ່ຮູ້ວ່າເຂົາຢາກມາຫຼິ້ນນຳເຮົາບໍ່ ຫຼືແນວໃດ. ຄືທຸກຄົນ ບໍ່ຢາກເວົ້າຕໍ່ເລີຍ ຈອຍຊິໄປໂພສຄລິບຢູ່ກາງນາ ຕອນນີ້ຈອຍກໍຍັງບໍ່ຢາກໄປແລ້ວ ຢາກໃຫ້ມັນພົ້ນມື້ນີ້ໄປແລ້ວຈັ່ງຊິໄປຄືເກົ່າ. ເມື່ອກີ້ຈອຍເກືອບໄຫ້ແລ້ວນະທຸກຄົນ ຈອຍບໍ່ຮູ້ແນວຊິເວົ້າອີ່ຫຍັງເລີຍ ເພາະວ່າຈອຍຫາອີ່ຫຍັງບໍ່ເຫັນອີ່ຫຍັງ ແລ້ວຈອຍໄປຫາຍ່ວງອີ່ຫຍັງກໍບໍ່ເຫັນອີ່ຫຍັງ ແລ້ວຈອຍກໍເລີຍແບບມັນເປັນງຽບໆ ໄດ້ຍິນແຕ່ສຽງຕົກຂຽດຮ້ອງຢ່າງດຽວ. ພໍແຕ່ຈອຍຍ່າງອອກມາພຽງປະມານ 10 ແມັດ ອຶ່ງພັດຮ້ອງເສີຍ ແຕ່ພໍຈອຍໄປນັ່ງຢູ່ຫັ້ນພັດບໍ່ຮ້ອງ ຄືໄດ້ຍິນສຽງແນວນັ້ນທຸກຄົນ. ຄືແນວວ່າແຫຼະເນາະ ເລື່ອງແບບນີ້ຄັນຄົນບໍ່ເຈີດ້ວຍຕົວເອງກໍຊິບໍ່ເຊື່ອ. ສຳລັບຈອຍເອງກໍແນວວ່າແຫຼະ ຈອຍກໍບໍ່ຮູ້ສຶກຢ້ານອີ່ຫຍັງຢູ່ແລ້ວນະ ຈອຍຈັ່ງໄປໄດ້. ປົກກະຕິຢູ່ແຖວອ້ອມໆນາຈອຍແຖວນີ້ຕຳນານຫຼາຍ ສະໄໝກ່ອນເລື່ອງຕຳນານຜີນູ້ນນັ້ນມີຫຼາຍ ອ້ອມແຖວນີ້ ບໍ່ວ່າຈະເປັນຖ້ຳນູ້ນນັ້ນ ຢູ່ແຖວນາຈອຍນີ້ມີຫຼາຍ ຖ້ຳສະໄໝກ່ອນທີ່ມີເຈົ້າທີ່ຢູ່ນະທຸກຄົນ. ຮອດວັນສິນລະຈະຍິນສຽງຮ້ອງມາຈາກຖ້ຳນູ້ນນັ້ນນະ. ແຕ່ຈອຍກໍມານອນນາຄົນດຽວໄດ້ 2 ປີ ຈະເຂົ້າ 3 ປີແລ້ວ ຈອຍບໍ່ເຄີຍຮູ້ສຶກຢ້ານແນວວ່າແຫຼະ. ກໍໄດ້ຍິນສຽງຫຍັງແປກໆຫຼາຍເທື່ອຢູ່ ແຕ່ວ່າມັນກໍບໍ່ເຖິງຂັ້ນນີ້. ແຕ່ວ່າມື້ນີ້ເປັນມື້ແລກທີ່ຈອຍໄດ້ຍິນແລ້ວຕົກໃຈມານະນາບ ແລ້ວກໍຄືແບບວ່າ ກູຈະຢູ່ນີ້ ຫຼືວ່າກູຈະໄປຕໍ່ ຈົນວ່າແບບວ່າສັ່ນເລີຍທຸກຄົນ. ຕອນນີ້ຍັງຄ່ອນຂ້າງຢ້ານໜ້ອຍໜຶ່ງຢູ່ ແຕ່ຈັ່ງໃດກໍຢ່າທຸກຄົນ ດຽວມື້ອື່ນຈອຍຊິມາອະທິບາຍອີກເທື່ອໜຶ່ງວ່າເປັນແນວໃດ ຄັນວ່າຜູ້ໃດຢາກຮູ້ວ່າເປັນແນວໃດ ລາຍລະອຽດແນວໃດ ຢູ່ນາຜູ້ໃດແບບນີ້ນະ. ສຳລັບຄລິບນີ້ຂໍຈົບສ່ຳນີ້ໄວ້ແລ້ວ ບາຍບາຍ.